ນ້ອງໃຫ້ນຸ່ງວ່າຊັ້ນຊະ ນ້ອງເພິ່ນກໍດີໃຈແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ໂທ້ ສວຍງົດງາມຕາມທ້ອງເລື່ອງເລີຍມື້ນີ້ພີ່ນ້ອງ. ເນາະ ງານໄມ້ນີ້ປານີດຂະໜາດ ພີ່ນ້ອງເອີຍເນາະ ແຕ່ວ່າຢາກເປືອງໄມ້ໜ້ອຍໜຶ່ງ ຊ່າງເຮັດລະອຽດໂພດ. ໄມ້ນີ້ເອົາມາເທົ່າໃດເທື່ອກໍບໍ່ພໍ ໂອ້ ພີ່ນ້ອງເອີຍ. ຊ່າງກິນໄມ້ບໍ່ວ່າຊັ້ນ ຫຼາຍຄົນກໍໄດ້ເນາະ. ງາມເດ້ພີ່ນ້ອງເອີຍເນາະ ມີແຕ່ລະວັງ ຂໍ້ລະວັງຂອງການໃສ່ເຊີລ່ານີ້ ລະວັງໄມ້ ລະວັງຫຍັງຕຳແຫຼະ ຖ້າມັນແຕກແລ້ວກໍແລ້ວນະ. ໂດຍ ຖ້າມັນແຕກແລ້ວຕ້ອງປ່ຽນໃໝ່. ບໍ່ຄືແປ້ນຜາເດ້ ແປ້ນຜາ. ອຸ້ຍ ເອົາອັນນັ້ນຊີກ່ອນເນາະ ສະຫວ່ານຍິງກ່ອນ ມັນຍັງຕອກງ່າຍ ແຕ່ອັນນີ້ເຮົາກະລະມັດລະວັງເອົາ. ມານີ້ແພງ ເປັນໄມ້ແຜ່ນດຽວນີ້. ໂອ້ ງາມເດ້ນີ້ພີ່ນ້ອງເອີຍ. ໂອ້ ຢ່າງດີເລີຍ. ເຮືອນມີແລ້ວ ຢາກໄດ້ລູກເຂີຍ. ໂດຍ. ໂອ້ຍ ພີ່ນ້ອງເອີຍ ຄືວ່າຈັ່ງຊັ້ນເນາະ ບາດນີ້. ເວົ້າຫຍອກກັນນີ້ລູກ. ເນາະ ຮອດມື້ຮອດວັນເພິ່ນຊິມາເອງດອກເນາະແມ່ເນາະ. ໂດຍ ໂດຍ ໂດຍ. ຢາກໄດ້ຄົນດີເນາະ. ໂດຍ. ປາດໂທ້ ປີ້ງຫຍັງພໍ່ນີ້? ປີ້ງໝູ. ໂອ້ ກຳລັງຊິເຮັດເມນູໃຫ້ຊ່າງກິນຕອນທ່ຽງນີ້ບໍ່? ແມ່ນ. ປາດໂທ້ ພີ່ນ້ອງເອີຍ ໝູແດດດຽວເນາະ ຫອມກຸ້ມໆຢູ່ພີ່ນ້ອງເອີຍ ກຳລັງໝັ້ງເນາະ ຍ່າງຖ່ານໄຟພີ່ນ້ອງເອີຍເນາະ ກິ່ນໄໝ້ກຸ້ມໆຢູ່. ໂອ້ ເອົາ ພໍ່ ສະບາຍດີພໍ່. ສະບາຍດີ. ເຮັດຢູ່ເຮັດກິນໃຫ້ເພິ່ນເນາະ. ແມ່ນ. ເອົາ ພີ່ນ້ອງເອີຍ ຊ່າງລົງມືຄືເກົ່າມື້ນີ້ເນາະ. ປາດໂທ້ ນີ້ ໂອ້ ພີ່ນ້ອງເອີຍ ເພິ່ນຕໍ່ເຕີມເລື່ອງລູກຕິ່ງນີ້ສຳເລັດຮຽບຮ້ອຍບາດທີນີ້ເນາະ ກຳລັງຂຶ້ນອັດທວນແປ້ນຜາເຊີລ່າບາດທີນີ້ພີ່ນ້ອງ. ໂອ້ ເນາະ ເອົາ ກ່ອນອື່ນເນາະພີ່ນ້ອງ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນເດີ. ເຈີກັນອີກແລ້ວພີ່ນ້ອງເອີຍເນາະ ພໍ້ກັນມື້ນີ້ເນາະ ຂໍນຳສະເໜີຢູ່ຊ່ອງເຈຈັນເດີພີ່ນ້ອງ ມື້ນີ້ເນາະ ຊື້ກັບເຂົ້າກັບນ້ຳມາມື້ນີ້ພີ່ນ້ອງເອີຍເນາະ ລາບຊີ້ນປີ້ນກາຍໃຫ້ຊ່າງກ່ອນມື້ນີ້ພີ່ນ້ອງເນາະ ຊ່ອຍອີກແຮງໜຶ່ງໃຫ້ທາງຊ່າງເພິ່ນພໍມີເຫື່ອມີແຮງວ່າຊັ້ນພີ່ນ້ອງເອີຍເນາະ. ໂທ້ ກຳລັງໃສ່ກະດູກກຸກກົວຢູ່ທາງນີ້ ທາງນີ້ທາງຕູ້ແມ່ເພິ່ນກຳລັງຊິ ໂອ້ ໜຶ້ງເຂົ້າບາດນີ້ ເຂົ້າບໍ່ພໍກິນບໍ່? ປາດໂທ້ ຫວດບັກໃຫຍ່ພີ່ນ້ອງເອີຍ. ຈຶກຈັກ ສະບາຍດີ ສະບາຍດີເນາະ ເຕັມເພແວະພີ່ນ້ອງເອີຍເນາະ ຫວດເພິ່ນເຂົ້າ. ປາດໂທ້ ແຕ່ເຊົ້າເພິ່ນໜຶ້ງ ມື້ເຊົ້າເຕັມນີ້ເລີຍ ເບິດ ໝົດ. ໂອ້ ຍັງໜ້ອຍດຽວຫັ້ນ ຕາຍພີ່ນ້ອງເອີຍ ລູກລາວຫຼາຍຄົນເນາະ ຫຼາຍຄົນມັນກໍຊິປະມານນີ້ແຫຼ້ວພີ່ນ້ອງເອີຍ. ພໍດີໜຶ້ງເຂົ້າສຸກພຸ້ນບໍ່ ຈັ່ງໃຫ້ຊ່າງລົງມາກິນນີ້? ຍັງຢູ່ ເຂົ້າເຢັນ. ຢ້ານວ່າໜຶ້ງເຂົ້າສຸກສາກ່ອນ ຈັ່ງໃຫ້ຊ່າງກິນເຂົ້ານະ. ປາດໂທ້ ພີ່ນ້ອງເອີຍ ແນວໜຶ້ງເຂົ້ານີ້ສຸດຍອດ ມື້ໜຶ່ງເນາະ ມື້ໜຶ່ງສອງຫວດ ສາມຫວດ ພີ່ນ້ອງເອີຍ. ເຂົ້າຮ້ອນໆ ຕອນທ່ຽງໆເນາະ ປີ້ງໝູອູ້ໃຈ ພີ່ນ້ອງເອີຍເນາະ. ເອົາ ແມ່ເຮັດກິນໃຫ້ເພິ່ນຊະເດີ ດຽວຂຶ້ນໄປຫານ້ອງນ້ຳເພິ່ນກ່ອນ ພີ່ນ້ອງເອີຍ. ປາດໂທ້ ເນາະ ອ່ະ ພີ່ນ້ອງ ຮະ ອີຫຍັງກໍ ໃຫ້ນ້ອງນ້ຳຜູ້ບ່າວແດ່. ຢາກໃຫ້ນ້ອງນ້ຳມີຜູ້ບ່າວ. ແມ່ນ. ເຮືອນມີແລ້ວບາດນີ້ ຢາກ ເຮືອນມີແລ້ວ ຢາກໄດ້ລູກເຂີຍ. ໂດຍ. ໂອ້ຍ ພີ່ນ້ອງເອີຍ ຄືວ່າຈັ່ງຊັ້ນເນາະບາດນີ້. ເວົ້າຫຍອກກັນນີ້ລູກ. ເນາະ ຮອດມື້ຮອດວັນເພິ່ນຊິມາເອງດອກເນາະແມ່ເນາະ. ໂດຍ ໂດຍ ໂດຍ. ຢາກໄດ້ຄົນດີເນາະ. ໂດຍ. ພີ່ນ້ອງເອີຍ ຂີ້ລ້າຍງາມບໍ່ຕິວ່າຊັ້ນ. ຂໍໃຫ້ເປັນຄົນຮູ້ຜູ້ດີ ສ້າງສາກໍພໍເນາະ ເນາະແມ່ເນາະ. ໂດຍ ໂດຍ. ເວົ້າຫຍອກກັນເດີລາວ. ໂດຍ. ບໍ່ຫຍອກນະພີ່ນ້ອງເອີຍ ນ້ອງເພິ່ນກໍໃຫຍ່ແຫຼະເນາະ. ຖ້າມີອີ່ຫຼີກໍດີເນາະ. ກໍບໍ່ຕິກັນ ໂຕນີ້ມັນກະເປັນຂອງທີ່ຫ້າມກັນບໍ່ໄດ້ ໂຕນີ້ພີ່ນ້ອງເອີຍເນາະ. ບໍ່ຖືກໃຜກະບໍ່ເຂົ້າໃຈ ໂຕນີ້ນະ ເລື່ອງຄວາມຮັກນີ້ບໍ່ເຂົ້າໃຜອອກໃຜເນາະ. ຮັກມັກໃຜກະແລ້ວແຕ່ຕັດສິນໃຈຂອງໃຜລາວ ພີ່ນ້ອງເອີຍເນາະ. ເພາະວ່າຄົນເຮົາມື້ໜຶ່ງກໍຕ້ອງມີຄອບຄົວເນາະ. ແຕ່ກະນ້ອງນ້ຳເພິ່ນກະບໍ່ໄດ້ຕິບໍ່ໄດ້ຫິ ພີ່ນ້ອງເອີຍ ເຖິງຈະບໍ່ໄດ້ຢູ່ເຮືອນຫຼັງນີ້ເນາະ ກະໃຫ້ພໍ່ໃຫ້ແມ່ ໃຫ້ນ້ອງໃຫ້ນຸ່ງວ່າຊັ້ນຊະ. ນ້ອງເພິ່ນກະດີໃຈແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ອໍ ໂທ້ ສວຍງົດງາມຕາມທ້ອງເລື່ອງເລີຍມື້ນີ້ພີ່ນ້ອງ. ເນາະ ງານໄມ້ນີ້ປານີດຂະໜາດ ພີ່ນ້ອງເອີຍເນາະ ແຕ່ວ່າຢາກເປືອງໄມ້ໜ້ອຍໜຶ່ງ ຊ່າງເຮັດລະອຽດໂພດ. ໄມ້ນີ້ເອົາມາເທົ່າໃດເທື່ອກໍບໍ່ພໍ. ໂອ້ ພີ່ນ້ອງເອີຍ ຊ່າງກິນໄມ້ບໍ່ວ່າຊັ້ນ ຫຼາຍຄົນກໍໄດ້ເນາະ. ທີມງານລົມກັນຢູ່ມື້ເຊົ້ານີ້ ປະວ່າ ຊ່າງເພິ່ນໄປເຮັດຈັ່ງໃດດີວ່າ ໄມ້ເທົ່າໃດຂົນມາກໍບໍ່ພໍວ່າຊັ້ນ. ສະບາຍດີເນາະພີ່ນ້ອງ. ໂອ້ຍ ມາໄດ້ຍິນແມ່ເຈົ້າເວົ້າເມື່ອກີ້ນີ້ວ່າ ຫາຜູ້ບ່າວໃຫ້ນ້ອງນ້ຳນີ້ເດີ ລາວວ່າ. ເນາະ ສະເປັກນ້ອງ ສະເປັກແບບໃດນ້ອງ? ສະເປັກແບບວ່າ ແບບສະເປັກເຈົ້ານີ້ນະ ແບບຜູ້ບ່າວ. ດຽວໆ ຊິຖາມເດີ. ໄດ້ເວົ້າເລື່ອງນີ້ແລ້ວກໍຂໍເວົ້າໜ້ອຍໜຶ່ງເນາະ ແບບຜູ້ຊາຍນີ້ນະ ມັກແບບປະມານໃດ ຫຸ່ນສູງໃຫຍ່ ແບບດຳບໍ່ ຂາວບໍ່ຊີ້ນະ ເຈົ້າ ສະເປັກເຈົ້າຫັ້ນນະເນາະ ຮູ້ບໍ່? ບໍ່ຮູ້. ແບບເຮົາເຫັນແລ້ວເຮົາຮູ້ສຶກວ່າ ເຮີ້ຍ ຜູ້ນີ້ ຜູ້ນີ້ນະ ຊີ້ນະເນາະ. ບໍ່ຈັກຄວາມເລືອກເລີຍ. ແມ່ນ. ຍັງບໍ່ທັນມີສະເປັກຊ້ຳ. ບໍ່ຍັງຢາກມີ. ເນາະ ຍັງບໍ່ຮູ້ຄົນ ຍັງບໍ່ມີວ່າຊັ້ນຊະ ຍັງບໍ່ພໍ້ ຍັງບອກບໍ່ໄດ້ ນ້ອງເພິ່ນວ່າເນາະ. ກໍຕ້ອງມີສະເປັກໃຜສະເປັກມັນເດ້ພີ່ນ້ອງເອີຍເນາະ. ບາງຄົນກໍມັກສູງ ບາງຄົນກໍມັກເຕ້ຍ. ເຮີ້ຍ ຊິມັກເຕ້ຍບໍ່? ຮະ? ບໍ່ມັກເຕ້ຍບໍ່? ແມ່ນ. ນ້ອງນ້ຳເພິ່ນຄົນສູງນີ້ຊິມັກໄດ້ຄົນເຕ້ຍເດ້ ແຕ່ເກົ່າເດ້. ຖ້າຜູ້ໃດອັນສູງນີ້ຊິມັກໄດ້ອັນຄູ່ນີ້ຊິມັກຊິເຕ້ຍກວ່າເຮົາອີກເດ້ເນາະ. ແມ່ນ. ຄືບ່າວຈັນ ຄືອ້າຍນີ້ເຕ້ຍນີ້ ແຕ່ວ່າ ສູງແລ້ວ ແຕ່ວ່າເມຍອ້າຍສູງກວ່າອ້າຍອີກເດ້. ໂດຍ. ມັນຊິເປັນແນວນັ້ນເນາະ. ໂດຍ. ເມຍໃຫຍ່ ຜົວຈະນ້ອຍລົງໜ້ອຍໜຶ່ງ ຜົວໃຫຍ່ ເມຍຈະນ້ອຍໜ້ອຍໜຶ່ງເນາະ. ອັນນັ້ນມັນກະຕາມນັ້ນພີ່ນ້ອງເອີຍ. ເອົາ ເລື່ອງຄວາມຮັກກະຢ່າຟ້າວເວົ້າຟ້າວວ່າກັນເນາະ. ໂດຍ. ດຽວຈັກມື້ນ້ອງກະຊິມີເອງແຫຼະເນາະນ້ອງເນາະ. ບໍ່ມີດອກ. ເອົ້າ ຊ່າງວ່າແທ້ບາດນີ້ ມັນຊິບໍ່ເປັນ ບໍ່ມີ ຂີ້ລ້າຍ. ມັນຊິບໍ່ຄ້າງໂຄກຊະບໍ່ບາດນີ້ເນາະ. ຂີ້ລ້າຍ ໃຜຊິມັກ. ໂອ້ຍ ພີ່ນ້ອງເອີຍ ງາມ ເຫັນງາມໃຄແນ່ ເຂົາມັກຂີ້ລ້າຍ. ໂອ້ຍ ເນາະ ພີ່ນ້ອງເນາະ ຄວາມງາມນີ້ ມັນງາມຂຶ້ນຢູ່ກັບຜູ້ມັກ. ເຈົ້າອາດຊິງາມສຳລັບຄົນທີ່ມັກເຈົ້າເນາະ ແມ່ນບໍ່? ສຳລັບຄົນທີ່ມັກເຈົ້ານີ້ ເຂົາວ່າງາມ. ຄຳວ່າສຳລັບຄົນທີ່ບໍ່ມັກນີ້ກໍວ່າບໍ່ງາມ. ໃຊ່. ເອົາ ມື້ນີ້ເຫັນທາງຕູ້ພໍ່ເພິ່ນຈີ່ຊີ້ນເນາະ ຕຽມຈະໃຫ້ຊ່າງເພິ່ນກິນເນາະ. ໂດຍ. ມີແຕ່ເມນູດຽວນັ້ນບໍ່ມື້ນີ້? ໂດຍ. ອໍ ມື້ນີ້ນີ້ເນາະ ລາບຊີ້ນ ລາບສຸກ ລາບດິບເດີ. ຂອບໃຈເດີ. ເອົາມາໃຫ້ຊ່ອຍອີກແຮງໜຶ່ງເນາະ. ແບ່ງກິນນຳກໍໄດ້ເນາະ ແມ່ນວ່າຊິໃຫ້ແຕ່ຊ່າງເນາະ ຊຸມເຈົ້າກິນນຳກໍໄດ້ເດີ. ໂດຍ. ປັນກັນພີ່ນ້ອງເອີຍເນາະ. ໜຶ້ງເຂົ້າມື້ສາມຫວດລາວວ່າພີ່ນ້ອງເນາະ. ໂອ້ຍ ຈັກໜ້ອຍນີ້ເບິດແທ້ແລ້ວເຂົ້າໃນເລົ້າເຈົ້າເນາະ. ໝົດແລ້ວ. ມື້ຂຶ້ນເຮືອນອີກເດ້ນີ້ ພີ່ນ້ອງເອີຍ. ມື້ຂຶ້ນເຮືອນໝົດ. ຂຶ້ນເຮືອນນີ້ກໍປະມານສີ່ກະສອບພຸ້ນແຫຼະເນາະ ເປັນເຂົ້າສານກໍປະມານສອງສອບເນາະ ກໍຄືຊິບໍ່ເບິດປານນັ້ນດອກນ້ອງເອີຍເນາະ. ຍໍເຮືອນເປົາໜຶ່ງເລີຍ. ຕອນຍໍເຮືອນຫັ້ນບໍ່? ແມ່ນ. ກໍເປົາໜຶ່ງເລີຍ. ໂດຍ. ພີ່ນ້ອງເອີຍ ບໍ່ຢາກຄິດເລີຍບັດຂຶ້ນເຮືອນນີ້ເນາະ ຕ້ອງສອງ ຂຶ້ນເຮືອນສອງພຸ້ນ ຂຶ້ນນີ້. ເພາະວ່າຢູ່ພີ້ເພິ່ນຫາກັນຫຼາຍດີເດ້ພີ່ນ້ອງເອີຍເນາະ ແບບວ່າມັນຊິປະກັນກໍບໍ່ໄດ້ນະເນາະ. ໂດຍ. ທີ່ເພິ່ນທີ່ໂຕຊີ້ນະເນາະ. ແມ່ນ. ກຳເບິດບ້ານນີ້ກໍຫາເຮືອນນັ້ນເຮືອນນີ້ ຜູ້ເພິ່ນມາກໍມາ ຜູ້ບໍ່ມາແລ້ວກໍແລ້ວເນາະ ນ້ອງເນາະ. ໂດຍ. ໂອ້ຍ ໄປ ມື້ນີ້ພາລາວບ່າວຂຶ້ນເບິ່ງຄືເກົ່າແດ່ພີ່ນ້ອງເອີຍເນາະ. ຂຶ້ນໄປສືບສວນເບິ່ງຊ່າງອີກກ່ອນມື້ນີ້ເນາະ ໄມ້ເທົ່າໃດມາກໍບໍ່ພໍວ່າຊັ້ນ ເບິ່ງ ຂຶ້ນມາເຊັກເບິ່ງກ່ອນ ເປັນນີ້ໄດ ຄືວ່າ ລຳບາກ. ເພາະວ່າເພິ່ນເຮັດລະອຽດເດ້ພີ່ນ້ອງເອີຍເນາະ ເຮັດງາມ ເຮັດແບບວ່າ ແບບເຮົາບໍ່ໄດ້ເຮັດຫ່າງນະ ເຮັດແບບວ່າຖີ່ເນາະ ມັນກໍເລີຍໃຊ້ໄມ້ຫຼາຍແດ່ວ່າຊັ້ນຊະ. ອໍ ສະບາຍດີຊ່າງເດີ ສະບາຍດີ ຫົວໜ້າຊ່າງເພິ່ນພີ່ນ້ອງເອີຍ ທາງນັ້ນເນາະ ຊ່າງແຫຼະພີ່ນ້ອງເອີຍເນາະ. ຈັກປີແລ້ວອ້າຍ ຈັກອ້າຍນີ້? 40 ປາຍ. 40 ຫຍັງ? 40. ເກີດ 81. 81 ຮອດບໍ່? 44 45 ຮອດບໍ່? ປະມານນີ້ເນາະ. ພີ່ນ້ອງເອີຍ ອ້າຍເພິ່ນກໍ 40 ກວ່າປີ ລູກນີ້ປະມານ 10 ເນາະ. ບໍ່ຫຍອກແລ້ວ ແຕ່ເກົ່າເພິ່ນເອົາຫຼາຍເດ້ຢູ່ພີ້ນະ ກໍມັນນີ້ ໂອ້ຍເນາະ ພີ່ນ້ອງເອີຍ ຄັກອີ່ຫຼີ ແລ່ນເວັກເຕີ ແລ່ນຂອບຄັກແນ່ອີກເນາະ ມືນີ້ລູບໄປໂລດ ພີ່ນ້ອງເອີຍ ຮັບຮອງສ້ຽນເຕັມມື. ໃສ່ບາດນີ້ ເອົາໂຕນີ້ໃຫ້ມັນແລ້ວບໍ່ ຈັ່ງພັກທ່ຽງນີ້. ໂທ້ ເນາະ ອັດທວນພີ່ນ້ອງເອີຍເນາະ ມື້ນີ້ ແນະນຳໃຫ້ຊ່າງເພິ່ນເອົາຊຸບນ້ຳໃສ່ຜ້າເຊັດນຳ ມັນຈັ່ງ ບັດລົງມາແລ້ວມັນຈັ່ງລົງມາເລີຍນະ ມັນຈັ່ງບໍ່ໄດ້ຂຶ້ນໄປເຊັດອີກ. ເຊັດແລ້ວພີ່ນ້ອງເອີຍ ນີ້ນ້ອງນ້ຳເດີ ເຈົ້າ ເວລາເຈົ້າວ່າງໆ ເຈົ້າກໍເອົາເສື້ອແພະຈຸບນ້ຳແລ້ວມາເຊັດ ພີ່ນ້ອງເອີຍ ມັນຈັ່ງ ໃຫ້ແລ້ວເຂົາເຮັດກ່ອນ. ມັນຈັ່ງເຫຼື້ອມນະເນາະ ຄວາມຈິງແລ້ວໄມ້ນີ້ເພິ່ນເຄືອບເງົາ ມັນຊິເຫຼື້ອມ ແຕ່ວ່າມັນຂີ້ຝຸ່ນຂີ້ຫຍັງຕິດແລ້ວມັນຊິບໍ່ຢາກງາມປານໃດຫັ້ນນະເນາະ. ໂອ້ ງາມເດ້ພີ່ນ້ອງເອີຍເນາະ ມີແຕ່ລະວັງ ຂໍ້ລະວັງຂອງການໃສ່ເຊື້ອລານີ້ ລະວັງໄມ້ ລະວັງຫຍັງຕຳແຫຼະ ຄັນມັນແຕກແລ້ວກໍແລ້ວນະ. ໂດຍ ຄັນມັນແຕກແລ້ວຕ້ອງປ່ຽນໃໝ່. ບໍ່ຄືແປ້ນຜາເດ້ ແປ້ນຜານີ້ມັນແຕກແລ້ວກໍມັນບໍ່ໄດ້ຄຸອອກເນາະ ອັນນີ້ແຕກແລ້ວແຕກເລີຍ ເປາະ ແລ້ວກໍ ໃຄຢູ່ດອກ ຊ່າງເພິ່ນໃສ່ອັນ ອີ່ຫຍັງກໍ ເພິ່ນເອີ້ນໄມ້ຫຍັງກໍ ໄມ້ເຊັນນະ ໄມ້ເຊັນນີ້ຫຼາຍເນາະ ມັນຖີ່ແດ່ ມັນຊິເຮັດໃຫ້ຄວາມທົນທານນີ້ສູງແດ່ ວ່າຊັ້ນຊະພີ່ນ້ອງ. ຖ້າໃສ່ຫ່າງນີ້ມັນຢາກເປາະໜ້ອຍໜຶ່ງ ມັນຢາກເປາະໂລດເດ້. ໃສ່ຖ້າຫຍັງບາດນີ້? ບໍ່ ໃຫ້ບາດຈັນການເປັນຄົນໃຫ້ ໂອເຄ ໂອເຄ ຢ້ຽມຄວັນເນາະ. ແມ່ນແຫຼະ ເບິ່ງກ່ອນເດີ ເອີຍ ພີ່ນ້ອງເອີຍ ພໍດີຂະມັງບາດ. ອຶບ ອຶບ ເອົາ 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 ເບິ່ງ ເອົາ ຈວດໂລດ. ເພາະວ່າມັນຊ່ວງທ່ຽງນີ້ມັນຢາກຮ້ອນເນາະ ຮ້ອນແລ້ວເຮັດຢາກຍາກ. ອຶບ ອຸ້ຍ ໂອ້ ເອົາ ຂຶ້ນເລີຍ ຂຶ້ນເລີຍ ຂຶ້ນເລີຍເນາະ. ປຶບ ເບິ່ງກ່ອນນະພີ່ນ້ອງເອີຍ ອີກສອງແຜ່ນ ຈຶກຈັກລົງຫັ້ນເນາະ ເດີ. ອຶບ ໂທ້ ປັບ ໂອ້ ອີກແຜ່ນໜຶ່ງພໍດີເນາະ ແຜ່ນໜຶ່ງພໍດີແປະເລີຍ. ສ່ວນຫຼາຍໂຕນີ້ເປັນສີເອົາມາໃໝ່ໄດ໋ພີ່ນ້ອງເອີຍເນາະ ຕະກີ້ບໍ່ໄດ້ມີສີນີ້. ຕະກີ້ມັນຊິມີສີໄມ້ປະດູ່ໂຕໜຶ່ງນັ້ນເນາະ ສີທອງ ສີນັ້ນນັ້ນ. ບາງຄົນເພິ່ນຖະໜັດ ເອົາອັນນັ້ນຊີກ່ອນເນາະ ສະຫວ່ານຍິງກ່ອນ ມັນຢາກຕອກງ່າຍ. ແຕ່ນີ້ເຮົາກະລະມັດລະວັງເອົາ. ປຶບ ມັບເຂົ້າໃຫ້ ໄມ້ບໍ່ແໜ້ນ ບໍ່ຖືກແຕກ. ແມ່ນ ໄມ້ສະຫວານ ບໍ່ແໜ້ນລະຍາວ ມັນພຽງກັນນະເນາະ ເຮົາຈັບລະດັບໄດ້ແຕ່ມັນບໍ່ໂຄ້ງນະເນາະ. ມັນເປັນໄມ້. ມາ ພີ່ນ້ອງເອີຍ ງາມເດ້ບາດນີ້ເນາະ. ພໍດີແຫຼະ ຈົ່ງໃຫ້ນົກກະຈາບບິນເຂົ້າແດ່ເນາະ ພໍໄດ້ເພິ່ນສົນນຳ. ເຮັດເຮືອນນີ້ກະເປັນການທຳບຸນຫຼາຍຢ່າງເດ້ນີ້ ພີ່ນ້ອງເອີຍເນາະ ເພາະວ່ານົກໜູສາມາດຢູ່ນຳເຮົາໄດ້ ບໍ່ແມ່ນວ່າເຮັດໃຫ້ແຕ່ຄົນຢູ່ເດ້. ຍຸງ ແມງມຸມ ແມງໝີ່ ແລ້ວກະນົກໜູ ຊົນໄດ້ເບິດພີ່ນ້ອງ. ຂີ້ເຂັບແມງງອດ ອຶບ ໄອ້ລັອກ ຈັບ ເຮົາຈັບ ເອົາ ໄດ້ລະ ອັນກະສວຍໜ້ອຍໜຶ່ງ. ຮຶບ ປັບ ໂອ້ຍ ດີກະມັງ ອຶບ ເອົາ ພີ່ນ້ອງເອີຍເນາະ ເຮັດນຳ ນອນນຳ ກະບໍ່ຢາກໃຫ້ດຣາມາກັນຫຼາຍເນາະ ບໍ່ຕ້ອງຖືຫຍັງມາກມາຍຫຼອກວ່າຊັ້ນເນາະ ເຮືອນ ເພາະວ່າເພິ່ນເຮັດໃຫ້ ແລ້ວກະເຮົາເຮັດໃຫ້ເຮົາຢູ່ເຮົານອນນັ້ນແຫຼະເນາະ ແຕ່ບາງຄົນນີ້ເພິ່ນກະຖືດີເດ້ ມັນບໍ່ໄດ້ເດ້ເນາະ. ຖ້າເຮືອນຍັງບໍ່ໄດ້ຂຶ້ນນີ້ນອນບໍ່ໄດ້ເດັດຂາດວ່າຊັ້ນ ນອນບໍ່ໄດ້ ເນາະ. ຢູ່ບ້ານຂ້ອຍນອນໄດ້. ທາງພີ້ນອນໄດ້ ບໍ່ເປັນຫຍັງ ແລ້ວແຕ່ຜູ້ເຊື່ອວ່າຊັ້ນຊະ. ໂອ້ ອັນນີ້ກະຍັງບໍ່ທັນແລ້ວເນາະ. ໂດຍ. ໝ່ອງນັ່ງພີ່ນ້ອງເອີຍ ທາງນ້ອງນ້ຳ ຍັງຂາດໄມ້ໂຕນີ້. ໂດຍ. ໄມ້ບໍ່ພໍ ແລ້ວກະກັບໄມ້ໂຕພິງນີ້ເນາະ. ໂດຍ. ສະໄໝພາກັນນັ່ງລົມບ່າວຢູ່ດີໆ ລົດ ຄິດວ່າຊິພິງງ່ວຍຕຸ້ຍລົງພຸ້ນຢູ່ ພີ່ນ້ອງເອີຍເນາະ. ໄດ້ປຸຍນ້ຳເອົາກັນມັນງ່າຍເດ້ນີ້. ຕ້ອງໃສ່ອີກສອງເສັ້ນເນາະ ເພື່ອໃຫ້ພີ້ແຫຼະ ມັນຈັ່ງຊິເທີງໄດ້ເນາະ. ງາມເດ້ພີ່ນ້ອງເອີຍ ເຮືອນລາວນີ້ເນາະ ມີທີ່ນົງທີ່ນັ່ງອີກເນາະ. ຜູ້ບ່າວກໍຢາກມາດິນຢູ່ດອກແບບນີ້. ບໍ່ມີຜູ້ບ່າວ. ເປັນຄົນທີ່ແບບວ່າ ຜູ້ບ່າວບໍ່ກ້າຈີບນະນີ້ພີ່ນ້ອງເອີຍເນາະ ນ້ອງນ້ຳນີ້. ໃຜຈີບຂີ້ຮ້າຍ. ໂອ້ຍ ໃຜວ່າເຈົ້າຂີ້ຮ້າຍເນາະ ພີ່ນ້ອງເອີຍ. ຄົນງາມໃຜແດ່ເຂົາຊິກ້າຈີບ. ຫຼາຍໃຜຊິກ້າຈີບ. ຍັງ ເນື້ອຄູ່ຍັງບໍ່ທັນເກີດເນາະ. ເນື້ອຄູ່ຍັງ ເນື້ອຄູ່ຍັງຢູ່ນຳລົມນຳແລ້ງຢູ່. ແມ່ນ ເນາະ. ເພິ່ນບັດມື້ຊິມານີ້ບໍ່ຍາກເດ້ ບິນມາຄືນົກເຈົ້າ. ເນື້ອຄູ່ຍັງສ່ຳນີ້. ບໍ່ ໄຄແຫຼະ. ເພິ່ນເຮັດຈັບຈອງນີ້ຂ້າງໃນນີ້ເນາະ. ເພິ່ນຄ້ຳມັນໄວ້ແໜ້ນຄັກເດ້. ເອົາເນາະ ສວຍງາມ ບ້ານຫຼັງນີ້. ໂອ້ ນ້ຳ ໃຜຊື້ມາໃຫ້ກົກກະເດຍແທ້ນ້ຳນີ້? ເບົາສຽງ. ໄປ ເຂົ້າເບິ່ງຢູ່ໃບປະຕົງປະຕູຢູ່ຂ້າງໃນເນາະ. ປາດໂທ້ ພີ່ນ້ອງເອີຍ ອຶບ ໂຕໄມ້ເສດອັນວ່າໄມ້ເຊີລາເພິ່ນຫຍັງນີ້ກະເກັບໄວ້ເດີນ້ອງເດີ. ໂດຍ. ເອົາເຮັດຫຍັງກໍເຮັດຕຽງ ເຮັດຕຽງນັ່ງກໍໄດ້ເດ້ໂຕນີ້. ຕອກອັນນັ້ນເອົາ ທີ່ໆ ເອົາ ແລ້ວກໍເຮັດ ເພື່ອເຈົ້າມີຫ້ອງນົງຫ້ອງນ້ຳ ເຮັດອັດທຸງອັດທວນມັນກໍໄດ້ບັດແຫຼະເນາະ. ມີເຮືອນຄົວເຮືອນຫຍັງ ເຮົາບໍ່ຢາກໃຫ້ມັນເສຍເປົ່າຫັ້ນນະເນາະ. ວ້າວ ໂທ້ ໃບປະຕູ ອໍ ໂທ້ ອັນນີ້ໃຜກໍເອົາມາໃຫ້ ອັນເບົາຕູນບໍ່? ໂດຍ ເບົາຕູນ. ໂອ້ຍ ພີ່ນ້ອງເອີຍ ລຸ້ນນີ້ແພງໄດ໋ນີ້ ໃບດຽວນີ້ເນາະ. ໂດຍ. ສ່ວນຫຼາຍນີ້ຊິເອົາ ມັນມີຫ້າຕາຫັ້ນແຕ່ເກົ່າ ແຕ່ວ່າໂຕນີ້ນີ້ແພງ ເປັນໄມ້ແຜ່ນດຽວນີ້. ໂອ້ ງາມເດ້ນີ້ພີ່ນ້ອງເອີຍ. ໂອ້ ຢ່າງດີເລີຍ. ຮ້ານຢູ່ເຊໂປນພຸ້ນເດ້ນີ້ເນາະ ມີຮ້ານດຽວນີ້ເພິ່ນເຮັດງາມນີ້ພີ່ນ້ອງເອີຍເນາະ. ຢູ່ພຸ້ນບ້ານໂພນມ່ວງ ງາມ ອັນຊ່າງຜູ້ນີ້ເພິ່ນເຮັດເນາະ. ຫຼາຍຄູ່ຫຼາຍຄົນຢູ່ທ້ວງຢູ່ມື້ນັ້ນເນາະ ບາງຄົນເພິ່ນກໍວ່າ ເພື່ອນ້ອງເພິ່ນຢາກຕິດເພດານວ່າຊັ້ນ ເຮົາບໍ່ຈຳເປັນຕ້ອງເຮັດຂຶ້ນຮອດຫຼັງຄາວ່າຊັ້ນເນາະ. ເລື່ອງເພດານນີ້ ພີ່ນ້ອງເອີຍເນາະ ຄືຊິບໍ່ຈຳເປັນປານນັ້ນເນາະ ພີ່ນ້ອງເນາະ. ໃສ່ໄຟດົງໄຟດານບໍ່ໃສ່ກໍໄດ້ ມັນມີສ່ຳນີ້ແຫຼະ ກໍຖືວ່າໂອເຄນະ ພີ່ນ້ອງເອີຍເນາະ. ທາງພວກນ້ອງເພິ່ນກໍ ຄຳວ່າຜູ້ໃຫຍ່ໃຈດີເພິ່ນບໍ່ຊ່ອຍ ເພິ່ນກໍບໍ່ເຮັດດອກນະ ອະນາຄົດກໍ ບ່າວຈັນຄິດວ່າເນາະ. ສ່ຳນີ້ກໍຖືວ່າພຽງພໍວ່າຊັ້ນຊະ. ອອກຂ້າງນອກກ່ອນ. ນ້ຳຫົວເສືອເນາະ ກິນນ້ຳສະອາດ ມັນກໍດີຕໍ່ຮ່າງກາຍ ພີ່ນ້ອງເອີຍ. ມັນບໍ່ຄ່ອຍຮ້ອນປານໃດເນາະ ເພາະວ່າຫຼັງຄາມັນຢາກສູງ ໂດຍ ກວ່າຫຼັງ ກວ່າປົກກະຕິ ພີ່ນ້ອງເນາະ. ຫຼັງປົກກະຕິນີ້ ພວກເຮົາເຮັດນີ້ຈະຕ່ຳກວ່ານີ້ໜ້ອຍໜຶ່ງ ອັນນີ້ເພິ່ນເຮັດແບບສູງ ຖືວ່າລະອຽດເນາະ ຄັກອີ່ຫຼີ. ໂອ້ ໄປ ບາດນີ້ລົງເຮົາ ຫາລອດລົງກ່ອນບາດນີ້. ພັກຜ່ອນເດີຊ່າງເດີ ຊື້ລາບຊີ້ນມາໃຫ້ມື້ນີ້ເນາະ. ເມືອບ້ານປະກ່ອນມື້ນີ້ພຸ້ນແຫຼະ ອີກສອງມື້ຊິຂຶ້ນມາໃໝ່. ເມືອບ້ານເນາະ. ປາ ເອົ້າ ຫຍັງເນາະ ເພິ່ນມາຂາຍຫຍັງບາດນີ້? ຂາຍກະເລັມ. ໂອ້ ສາວຂາຍກະເລັມ. ອຶບ ໂອ້ ໂອ້ ຫົວໜູໄປບາດນີ້ພີ່ນ້ອງເອີຍ. ອຶບ ມາຮອບໜ້າບັນໄດເນາະ ພີ່ນ້ອງເນາະ. ໄດ້ຖາມທາງ ປຶກສາທາງທີມງານເພິ່ນແລ້ວ ແຕ່ລະຄົນບໍ່ມີເດີພີ່ນ້ອງເອີຍ ງົບຊື້ດິນບລັອກກັບແຮ່ຊາຍປູນ ສ່ວນຕົງຖານບັນໄດນີ້ບໍ່ມີວ່າຊັ້ນເນາະ ເບິດແລ້ວ ແຕ່ລະຜູ້ແຕ່ລະຄົນເນາະ. ຄ້າງແຕ່ງແຍ່ງບາດນີ້ ໄດ້ແຕ່ຫົວຂັ້ນໄດໂຕນີ້ແຫຼະເນາະ. ໂດຍ ບໍ່ມີອັນ ບໍ່ມີງົບ ພີ່ນ້ອງເອີຍ. ຖາມເບິດແລ້ວ ຖາມກັນແລ້ວມື້ເຊົ້ານີ້ ແຕ່ລະຄົນມີຢູ່ບໍ່ວ່າຊັ້ນ ບໍ່ມີວ່າຊັ້ນເນາະ ພີ່ນ້ອງເນາະ. ຈະເອົາເອງມາເອົາໄວ້. ເອົ້າ ມື້ນີ້ລະວ່າເມືອປະກ່ອນເດີ ມື້ນີ້. ໂດຍ ມື້ໜ້າຊິມາຢ້ຽມມາຢາມໃໝ່ເນາະ ມາສອງມື້ ກັບລົງກ່ອນ ກັບອີກແລ້ວ. ໂດຍ ເນາະ ເດີນທາງປອດໄພເດີ ຫາແນວຢູ່ແນວກິນເດີ. ໂດຍ ມື້ໜ້າ ໂອ້ ຄຳວ່ານັ້ນກໍມີຫຼາຍຄົນຢູ່ພີ່ນ້ອງເອີຍ ຢາກໃຫ້ບ່າວຈັນຊື້ຕົ້ນໄມ້ມາໃຫ້ລາວແດ່ວ່າຊັ້ນເນາະ ຕົ້ນໝາກມ່ວງ ຕົ້ນໝາກມ່ວງ ຕົ້ນແນວກິນໝາກ ປູກຕາມໜ້າບ້ານ. ແກ່ຂຶ້ນມາກໍເພື່ອຊິຮອດພີ່ນ້ອງເອີຍ ຢູ່ເຂດນີ້ມັນບໍ່ມີເນາະ. ເອົ້າ ເດີ ໄປແລ້ວ ສະບາຍດີ ສະບາຍດີ. ເດີນທາງປອດໄພເດີ. ເດີ ຂອບໃຈເດີເນາະ. ໄປພີ່ນ້ອງເອີຍ ລຸກຄຸກກວ່າບາດນີ້ ພີ່ນ້ອງເອີຍ ງາມ. ພາບມັນຢາກສະທ້ອນແສງແດ່ໜ້ອຍໜຶ່ງ ມັນຢາກຊິມືດໆແດ່ເດີພີ່ນ້ອງເດີເນາະ. ເປັນຫຼັງທີ່ສົມບູນແບບ ຫຼັງນີ້ກໍໄດ້ພີ່ນ້ອງເອີຍເນາະ. ໄດ້ຄືກັນ. ຕໍ່ເພິ່ນໃສ່ຄົງໃສ່ຂອບຫຍັງຮຽບຮ້ອຍທາງນີ້ເນາະ ຖືວ່າສວຍງາມພີ່ນ້ອງເອີຍ. ເສຍແຕ່ວ່າຍັງບໍ່ມີສີທາໃບປະຕູເນາະ ຖ້າບໍ່ມີກໍປ່ອຍໄວ້ແບບນັ້ນ ກໍຖືວ່າເປັນສີທີ່ຕັດກັນໄດ້ເນາະ. ມັນເປັນສີໄມ້ຂາວ ຂອບປະຕູກັບບານເນາະ. ຄຳວ່າເຮົາບໍ່ມີງົບ ຄຳມັນບໍ່ຢາກທາກະຖືວ່າໄດ້ເນາະ ບໍ່ນັ້ນກະໄດ້. ຖ້າວ່າຢາກໃຫ້ມັນຍົກຄວາມສວຍງາມຂຶ້ນອີກກະ ຖ້າມີງົບກະຊື້ພີ່ນ້ອງເອີຍເນາະ. ກະຕຸກໜຶ່ງ 700 ສະເພາະສີໃບເນາະ ສີຂອບກະຕຸກໜຶ່ງປະມານ 500 ນີ້ແຫຼະພີ່ນ້ອງເອີຍເນາະ. ລວມແລ້ວກະປະມານ 1,000 ກວ່າບາດເນາະ ສະເພາະສີນະ. ຄືວ່າແຫຼະ ເຮືອນຫຼັງນີ້ມັນຫຼາຍເດ້ພີ່ນ້ອງເອີຍເນາະ ກະຊິຢູ່ລາວໆ 1,000 2,000 ບາດນີ້ແຫຼະພີ່ນ້ອງເອີຍເນາະ. ວ່າຈັນເຄີຍຊື້ນະ ປະມານນັ້ນ ຄ່າສີນະພີ່ນ້ອງເອີຍເນາະ. ເອົາ ໂອເຄ ມື້ນີ້ທາງບ່າວຈັນກະແວະຊ່ອຍຂອງກິນນ້ອງເພິ່ນເນາະ ເປັນລາບຊີ້ນ ມາປີ້ນກາຍໃຫ້ຊ່າງມື້ນີ້ພີ່ນ້ອງເອີຍເນາະ. ທາງພວກເຮົາກະຊິພາກັນຍ່າງເລາະລົງແລ້ວ ບາດນີ້ພີ່ນ້ອງເອີຍ ພໍ້ກັນໃໝ່ເດີເນາະ ມື້ໜ້າ. ມື້ນີ້ສະບາຍດີເບິດສູ່ຄູ່ສູ່ຄົນ ເຈີກັນໃໝ່ ໄປພີ່ນ້ອງ.